ທາງນ້ອງໆເພິ່ນຫາກະຂຶ້ນມາແຕ່ກ່ຽວເຂົ້າເນາະພີ່ນ້ອງ. ເຊິ່ງມື້ນີ້ບ່າວພອນກະມີພາລະກິດມາມອບເງິນໃຫ້ທາງນ້ອງຕຸ້ຍເນາະ ກະຄືທາງພໍ່ສັກ ຈັງຫວັດນ່ານເນາະພີ່ນ້ອງ ທີ່ຝາກເງິນມາຫຼາຍວັນກ່ອນເນາະ ຊິມາມອບໃຫ້ທາງນ້ອງຕຸ້ຍເນາະ. ກ່ອນເຂົ້າໄປມອບເງິນໃຫ້ທາງນ້ອງຕຸ້ຍ ບ່າວພອນກະຊິພາເບິ່ງເຮືອນຊານຂອງນ້ອງຕຸ້ຍອີກຄັ້ງກ່ອນເນາະ. ຊຶ່ງຕອນນີ້ບັນຍາກາດກະມີລົມພັດວີໆເນາະພີ່ນ້ອງ ອາກາດເຢັນເນາະ. ຊຶ່ງເຮືອນຊານຂອງນ້ອງຕຸ້ຍກະຖືວ່າ ໄມ້ນີ້ກະຖືວ່າຢາກເກົ່າລົງລະດັບໜຶ່ງເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ເດີນທາງມາບ້ານຂອງນ້ອງຕຸ້ຍນະພີ່ນ້ອງ. ຊ່ວງຫຼາຍວັນກ່ອນມີພໍ່ສັກຢູ່ຈັງຫວັດນ່ານນະພີ່ນ້ອງ ເພິ່ນຝາກເງິນມາໃຫ້ທາງນ້ອງຕຸ້ຍນະ 1000 ບາດເນາະພີ່ນ້ອງ. ຊຶ່ງບ່າວພອນກະເລີຍຈະມາມອບໃຫ້ທາງນ້ອງຕຸ້ຍເນາະ. ມື້ວັນກ່ອນໆເນາະພີ່ນ້ອງ ບ່າວພອນກະໄດ້ມາມອບເງິນໃຫ້ທາງອັນຄອບຄົວນ້ອງຕຸ້ຍຄືກັນເນາະພີ່ນ້ອງ. ມື້ວັນກ່ອນກະເປັນເງິນຂອງພີ່ບຳລຸງເນາະພີ່ນ້ອງ ກະເປັນຈຳນວນເງິນກະ 4000 ບາດໃນຄລິບກ່ອນໆເນາະ. ແຕ່ວ່າຄລິບນັ້ນນ້ອງຕຸ້ຍເພິ່ນກະບໍ່ໄດ້ຢູ່ເນາະພີ່ນ້ອງ ບ່າວພອນກະເລີຍມອບໃຫ້ທາງນ້ອງມຸ້ຍ ແລ້ວກະທາງຍ່າໄປຈັດການຊື້ເຂົ້າເປືອກເນາະ ເພາະວ່າເຂົ້າກິນເພິ່ນກະເບິດແລ້ວເນາະພີ່ນ້ອງ. ສ່ວນເງິນຂອງພໍ່ສັກຢູ່ຈັງຫວັດນ່ານກະຊິມອບແບບໃຫ້ເພິ່ນເນາະ ພໍໄດ້ໃຊ້ສອຍເນາະພີ່ນ້ອງ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປທັກທາຍສອບຖາມທາງນ້ອງຕຸ້ຍກັນເລີຍເນາະ. ຊຶ່ງເພິ່ນກະຫາກະຂຶ້ນກ່ຽວເຂົ້າເນາະ ເພາະວ່າເພິ່ນກ່ຽວເຂົ້າຫຍ້າເດ້ພີ່ນ້ອງ. ສະບາຍດີນ້ອງໆ ມື້ນີ້ຢູ່ກັນສີ່ຄົນບໍ່? ອໍ ຜູ້ໜຶ່ງຍັງກ່ຽວເຂົ້າ ຍັງບໍ່ທັນຂຶ້ນມາ. ຫາກະເຫັນໜ້າຕານ້ອງຕຸ້ຍເນາະ. ມື້ວັນກ່ອນໄປໃສເກາະ? ໄປກ່ຽວເຂົ້າ ໄປຮັບຈ້າງ. ໄປກ່ຽວເຂົ້າຮັບຈ້າງ. ແມ່ນ. ໄປຈັກມື້ນະ? ປະມານເຈັດແປດມື້ແຫຼະ. ໂອ້ ໄດ້ເງິນຫຼາຍຕົວລະ. ເອົາເຂົ້າ ເອົາເຂົ້າ. ໂອ້ ໄປກ່ຽວເອົາເຂົ້າ. ແລ້ວເພິ່ນຝາກໃຫ້ເພິ່ນໃຫ້ລູກເອີຍ. ບໍ່ແມ່ນຜູ້ຊ່າງບໍ່ໄດ້ເອົາເງິນເນາະ. ເອີ ລູກເດີ ເອີ ລູກເດີ. ຂອງຝາກ ເຂົ້າປຸ້ງເຂົ້າປາດ ອ່ອມກະດູກໝູ ແລ້ວກະໝາກກ້ວຍ. ອັນນີ້ກໍ ເປັນໃດ ຢູ່ດີມີແຮງບໍ່? ໂດຍ. ຢູ່ດີມີແຮງຢູ່. ໂດຍ. ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນ. ໂດຍ. ກໍພໍດີແຫຼະ ກິນເຂົ້າປຸ້ນແບ່ງກັນເນາະ. ເຊິ່ງມາສຳລັບມື້ນີ້ ທາງອ້າຍກໍຊິມາມອບເງິນໃຫ້ເດີ. ໂດຍ. ເພາະວ່າເງິນທາງພໍ່ສັກຢູ່ຈັງຫວັດນ່ານ ປະເທດໄທນະພີ່ນ້ອງ. ເຊິ່ງເພິ່ນກະຝາກໃຫ້ທາງນ້ອງຕຸ້ຍນີ້ 1000 ບາດນະພີ່ນ້ອງ. 1000 ບາດ ບ່າວພອນກະໄດ້ແລກເປັນເງິນກີບມາໃຫ້ເພິ່ນເນາະ ແລ້ວກະແບ່ງຊື້ຂອງຢູ່ຂອງກິນ ກະຍັງເຫຼືອນຳບ່າວພອນກະ 600,000 ນະພີ່ນ້ອງ 640,000 ກີບນັ້ນແຫຼະເນາະ. ເພາະວ່າ 1000 ບາດນີ້ໄດ້ຢູ່ 660,000 ກີບເນາະພີ່ນ້ອງ. ໃຫ້ຊື້ເຂົ້າດຽວນີ້ ລູກເອີຍ. ອ່ະ ນ້ອງຕຸ້ຍ ຂອບໃຈ. ຢາກໃຫ້ທາງນ້ອງໆສີ່ຄົນນີ້ ຝາກຂອບຄຸນພໍ່ສັກຢູ່ຈັງຫວັດນ່ານແດ່. ໂດຍ. ດຽວຂອບຄຸນ ຂອບບຸນຂອບຄຸນຫຼາຍໆ ພໍ່ສັກ ທີ່ຊ່ວຍເຫຼືອນ້ອງຕຸ້ຍ ແລ້ວກະນ້ອງໆ. ຂໍໃຫ້ພໍ່ໃຫຍ່ໃຈດີ ມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ. ສາ. ຈັ່ງໃດກໍຕ້ອງຂໍຂອບຄຸນພໍ່ສັກຫຼາຍໆເນາະ. ເອົາໄວ້ຊື້ເຂົ້າເດີ. ຊື້ເຂົ້າ ປະມານລູກເອີຍ ກິນຕໍ່ໜ້ານະ. ແມ່ນໆ. ເຄື່ອງມັນຢາແລ້ວ ເຂົາໃຫ້ໃນປາດຸກເທື່ອໜ້າອີກ. ເຈົ້ານະມາລ້ຽງຄວາຍບໍ່? ເອີ ນີ້ສອງມື້. ໂອ້ ແລ້ວຄັນເຂົາແລ້ວ ຊິຂໍເຂົາໃຫ້ມາກ່ຽວນຳ. ໂອ້ ນາເຈົ້າກໍຍັງບໍ່ແລ້ວ. ຍັງບໍ່ທັນໄດ້ກ່ຽວຢູ່ບ້ານໃໝ່. ກໍຄືແບບວ່າທາງນ້ອງຕຸ້ຍກ່ຽວເຂົ້າຫຍ້າ ແລ້ວກໍເຈົ້າຊິໃຫ້ເພິ່ນໄປພຸ້ນ. ເອີ ໝົດແລ້ວໄປກ່ຽວພຸ້ນເດ້ ຂ້ອຍໃຫ້ເຂົາ ບໍ່ແມ່ນບໍ່ມີເງິນລູກເອີຍ ໃຫ້ເຂົາໃນຖົງນີ້. ກໍຄືອັນນ່າ ມື້ໜຶ່ງໄດ້ປິດໜຶ່ງ ສອງ ມື້ໜຶ່ງສອງປິດ. ເອີ ສອງຖັງສີ່ເຮົານີ້ ສອງມື້ກໍໄດ້ກະສອບໜຶ່ງ. ເອີ. ໄປບໍ່ນ້ອງຕຸ້ຍ? ເຂົາໄປມາແລ້ວນີ້ ອັນນີ້ ໄປແລ້ວ ບໍ່ມີເຂົ້າຊິກິນ. ເຂົາວ່າເຮັດໃຫ້ລູກຫຼານເອີຍ ຊິໄປຫາຢູ່ໃສກິນ. ລາວບໍ່ໄດ້ຢູ່ ຊຸມນີ້ໄປໝົດຄູ່ມື້ ກ່ຽວຫັ້ນກ່ຽວນີ້. ໂອ້ ແນວນັ້ນ ມີແຕ່ຊຸມນີ້ຢູ່ນີ້ ຊຸມນ້ອຍນີ້ເນາະ. ເອີ ນ້ອງງຽງຫາຍັງບໍ່ໄດ້ຂຶ້ນມາເນາະພີ່ນ້ອງ. ຍັງ. ເອີ. ເບື່ອດຶງໄອ້ພວກ ໄດ້ 22 ທຸກຖົງນະ ພໍໄດ້ກິນເຂົ້າເນາະ. ໂດຍ ກິນແລ້ວ ອັນນີ້ຂ້ອຍເອົາມາພຸ້ນ ໝາກຫຸ່ງ ໝາກກະທິນນະ ພາເຂົາກິນຕອນເພນ. ໂອ້ ມາແຕ່ເຮືອນແຕ່ບ້ານ ມາເຊີນນີ້ກະ ຖ້າວ່າສະແມ່ນຊື້ເຂົ້າກະໂລ 5000 ບໍ່ ເຂົ້າເປືອກ? ສອບໜຶ່ງ 200,000. ສອບໜຶ່ງ 200,000. ຄັນເຂົາຕິດແຮງ ມາຮອດເສື້ອເຫຼືອ ເທື່ອ 300,000 ກໍມີບໍ່ ສອບໜຶ່ງ? ເທົ່ານັ້ນນະ ເຂົາຕິດເບິ່ງແຕ່ນ້ຳໜັກເຂົ້ານະ 500,000 ບໍ່ ໃຫ້ 5000 ບໍ່ ອັນນີ້ກໍບໍ່ຈັກເນາະ ບໍ່ໄດ້ເຄີຍຂາຍເຂົ້ານະ. ໂອ້ ມີແຕ່ໃຫ້ເອື້ອຍນ້ອງທຳມະຊາດ ຄືເຮົາທຳມະດານີ້. ບໍ່ເຄີຍຕິດ ບໍ່ມີຊິງເນາະ. ບໍ່ມີຕາ ຊັງ ຊິງກໍບໍ່ມີຕິດອີກ ຢາກໃຫ້ເອື້ອຍນ້ອງເຂົ້າມາກ່ຽວນີ້ ເທື່ອຜູ້ເບົາເຂົາໃຫ້ກວ່າໂຕນັ້ນອີກກໍມີ. ອຶດຢາກ. ເຈົ້ານະແມ່ນພີ່ນ້ອງກັນບໍ່ກັບເພິ່ນ ຫຼືວ່າ? ພໍ່ປູ່ເຂົານີ້ເປັນນ້ອງ ຂ້ອຍນີ້ເປັນເອື້ອຍ ພໍ່ປູ່ເຂົາຜູ້ເສຍ. ໂອ້ ນັ້ນນະ ເປັນນ້ອງເຈົ້າ. ພໍ່ປູ່ເປັນນ້ອງ ເຂົາເອີ້ນຂ້ອຍນີ້ເອື້ອຍ. ໂອ້ ໝາຍເຖິງວ່າຜົວຂອງຍາຍນ້ອງຕຸ້ຍເນາະ. ເປັນນ້ອງເຈົ້າ. ນະ ເຮຍຊຳເອົາ. ໂອ້ ຈັ່ງນັ້ນເຂົາບໍ່ຈັກ ອາ ຈົວເຮຍມັນນັ້ນນະ ແມ່ນບໍ່ໄດ້ເວົ້າໃສ່ເຂົາ ເຂົາບໍ່ຈັກ. ບໍ່ໄດ້ເວົ້າເຂົາຟັງເນາະ. ບໍ່ໄດ້ເວົ້າເຂົາຟັງວ່າແນວນັ້ນແນວນີ້. ເຮຍແອມເອີຍ ຫາກະ ອາ ຈົວເຮຍ ອາ ຈົວຊ່ວຍເພື່ອນາກະ ນັ້ນເຂົາວ່າບໍ່ຈັກ ມັນວ່າຈະໃກ້ກັນນະ. ແຕ່ເຄີຍສອງ ອົງຫັ້ນກະເຮືອນຢູ່ພຸ້ນກະຢູ່ໃກ້ກັນຈັ່ງຊີ້ລະ ອັງອອກມາຢູ່ພີ້ລະ ເຂົາພັດຢູ່ນາ ເຂົາອອກກ່ອນ ຂ້ອຍໄປຢູ່ພຸ້ນ ກ່ອນທາງເຂົາ. ອັນນີ້ຄັນເຂົາໄປສອງຄົນນີ້ ມື້ໜຶ່ງມື້ລະສອບເລີຍເດ້. ໂອ້ ມື້ອື່ນສອບໜຶ່ງ ມື້ກິນຫຼາຍມື້ເຕີບລູກ ຫຼາຍມື້ເນາະ. ເຮົາຊີ້ຫັ້ນນະ ໄປສອງຄົນລະວ່ານ້ອງ ໄປໝົດ ຜູ້ນັ້ນກໍໄປໝົດ ຜູ້ຢູ່ລຸ່ມຫັ້ນໄປໝົດ ໄດ້ໄປກ່ຽວໝົດນະ. ເຂົາບໍ່ໄດ້ຕິວ່າຜູ້ນ້ອຍຜູ້ໃຫຍ່ ຕີຜິດດຽວໝົດ ເຂົາໃຫ້ ມື້ລະສອບ ຖ້າຈະໄປສອງຄົນເນາະ. ແມ່ນ ໂອ້ ກໍໂອເຄແຫຼະ ຄັນວ່າຍັງເອົາເງິນ ມື້ນັ້ນເຂົາໄປຜູ້ດຽວ ຜູ້ນີ້ກໍຢູ່ເຮືອນ ບໍ່ມີໃຜຢູ່ນຳນ້ອງ ເບິ່ງນ້ອງ ກ່ຽວຊາຍານີ້. ຄັນຢາກໄປໝົດ ແຕ່ວ່າມີຜູ້ເບິ່ງນ້ອງ ເປັນຫົວໜ້າຄອບຄົວເນາະ ກະລ້ຽງນ້ອງທັງສີ່ຄົນ. ຢ່າວ່າລູກເອີຍ ຄັນເຂົ້າມາບໍ່ໄດ້ກິນເຂົ້າໂຕນີ້ ອຸກອັ່ງໂຕ ຊ່ຳວ່າເປັນແມ່ແລະເປັນປ້າແມ່ນບໍ່? ຄັນເຂົາໄດ້ກິນຫັ້ນໄຄ ມ່ວນໃນໃຈ. ອັນມັນຢູ່ເທິງ ຢ່າມັນລົງໜ້າເຂົາ. ໃຫ້ມື້ອື່ນວ່າຊິລົງມືກ່ຽວ ຫາກລູກໄຟຫາກກະອອກແຕ່ ໃກ້ຊິແລ້ວລະບໍ່ນ້ອງຕຸ້ຍ ກ່ຽວເຂົ້ານາຫຍ້າ? ຍັງ ຍັງຫຼາຍບໍ່? ເນາະ 3-4 ວັນແລ້ວລະ ລົງມາພີ້ອີກ. ອັນນີ້ບໍ່ທັນສຸກ ມີແຕ່ໄຮ່ໃຫຍ່ ໄຮ່ແຕ່ພີ້ພຸ້ນ ຈົນລືມນະ ຫາກະເຄິ່ງເປືອກກະໃຫ້ໄກ່ ຫາກຊິເອົາເຂົ້າແຍງ ແລ້ວຊິຮຸບໃນຫັ້ນ ປັ້ນໃນຫັ້ນ ລອຍບໍ່ຂຶ້ນອີກມາພີ້. ເຂົາປັ້ນໃຫ້ຢູ່ພີ້ຫັ້ນ ປັ້ນຕ່າງຫາກອີກ ປັ້ນຢູ່ພຸ້ນເລີຍ. ປັ້ນຢູ່ໄຮ່ນາເລີຍ ນາຢາກໃຫ້ໄປປູເທິງປູນີ້ເນາະ. ປັ້ນຢູ່ຫັ້ນລະ ມັນຍາກ ກ່ຽວໜ້ອຍເດ ນັ້ນເດ ຫັ້ນຄົນລະຂຶ້ນນີ້ກໍປັ້ນຢູ່ນີ້ລະ ເຂົ້າຕອນນັ້ນລະປັ້ນກ່ອນ ແຖວບ້ານນີ້ເຂົາກ່ຽວແລ້ວ ໂຕໃດກ່ຽວແລ້ວ ແລ້ວເຂົາປັ້ນໂລດນະ ເຂົາບໍ່ໄດ້ຖ້າອີກເທື່ອດຽວ. ແຕ່ກີ້ພຸ້ນ ຈົນກິນຜັກຫວາ ອັນນີ້ຜັກກະເດົານີ້ກັບລາບໝູລາບໄກ່ ດຽວນີ້ ປີນີ້ແຫຼະເຂົາເຮັດນີ້ 2 ປີນີ້ ກ່ຽວແລ້ວກໍປັ້ນ ກ່ຽວເຄິ່ງແລ້ວກໍປັ້ນໂລດ. ບ່ອນແຖວບ້ານຂ້ອຍພັດກ່ຽວຈົນແລ້ວເບິດທົ່ງ ມາໂຮມກັນທີດຽວຈັ່ງປັ້ນ. ຄືກັນ ບາງຫັ້ນ ຫັ້ນ ອັນນີ້ທັນສະໄໝແລ້ວເຂົາວ່າ. ໂອ້ ມີຫົວປັ້ນລະປັ້ນ ເບິ່ງຫົວປັ້ນກໍສີ່ຫ້າອັນ ມັນຍາດກັນກີ້ ໃຜກໍແລ້ວປັ້ນແລ້ວກໍ ດຽວນີ້ໜ້ອຍ ໜ້ອຍຫຼືຫຼາຍເຂົາກໍມາໂລດເນາະ. ເຂົາບໍ່ໄດ້ຕິ ສະແດງວ່າລົດອັນປັ້ນນັ້ນນະມາຫຼາຍ ລົດປັ້ນນະມີຫຼາຍ. ຄົນໃນບ້ານນີ້ສາມສີ່ ສີ່ຄົນບໍ່? ເຂົາຊື້ປີກາຍນີ້ກັບປີນີ້. ແຕ່ວ່າບ້ານຂ້ອຍຍັງຂາດຢູ່ລົດປັ້ນ. ເຈົ້າຢູ່ໃສລົດປັ້ນ? ພຸ້ນ ບ້ານຫ້ວຍຍາງ. ຫ້ວຍຍາງ ອັນນີ້ກະກອກ ອັນນີ້ເນາະ ອັນນີ້ປາກຊ່ອງນີ້ ພຸ້ນແຫຼະ ແກ້ງກອກພຸ້ນເດ້ ພາກສີນະມູ ພາກຫຼັກ 3 ໄປພຸ້ນ. ບ້ານຂ້ອຍນະ ຢ້ານວ່າ ທັງນີ້ທັງຫ້ວຍຍາງ ທັງປາກຊ່ອງນີ້ ລູກຂ້ອຍຢູ່ພຸ້ນ ມື້ນີ້ລະຂ້ອຍໂທໃຫ້ຂຶ້ນມາໄປກ່ຽວເຂົ້າ. ມີຜູ້ກ່ຽວ ພໍ່ເພິ່ນລະໄປລ້ຽງງົວ ຂ້ອຍລະລ້ຽງຄວາຍ. ຄວາຍເຈົ້າຈັກໂຕນະ? ຫົກ. ລ້ຽງໄວ້ຂາຍບໍ່? ເອີ ຂາຍ. ໂຕເທົ່າໃດ ໂຕອັນສ່ຳນີ້ນະ? ໂຕ 20,000 ກວ່າພຸ້ນ ມີແຕ່ແມ່ສາວ. 20,000 ກວ່າບາດ. ເອີ ນີ້ຢາກຂາຍຂ້ອຍເຖິງ. ຢາກຂາຍ ອັນລົດອີແຕນນະມີແລ້ວບໍ່? ເຈົ້ານະ ລົດໄຖນີ້ ເອີ ນີ້ ເອີ ລະຂາຍໄວ້ ຂາຍໄວ້ໄປຊື້ຢ່າງອື່ນ ເອົາໄວ້ຊື້ຢູ່ຊື້ກິນນັ້ນແຫຼະ ລູກເອີຍ ເຖົ້າແລ້ວ. ລູກເຕົ້າເດ້ຊະ? ລູກຫັ້ນເຂົາຢູ່ຕ່າງລະ ຍັງສາມ ເສຍປີນີ້ຜູ້ໜຶ່ງ ລູກຊາຍ. ເປັນຫຍັງ? ໄຂ້. ຈັກປີແລ້ວ? ມັນຈະມາໄດ້ເມຍເປັນໄດ້ຊ່ວຍແລ້ວ. ໄດ້ອັນຊ່ວຍ ຕາຍບໍ່ ໄດ້ລູກເຂີຍແລ້ວນະ ໄດ້ລູກເຂີຍແລ້ວ ວ່ານັ້ນແຫຼະ ໄປໄດ້ຊ່ວຍແມ່ນບໍ່? ໄດ້ອາຈ້ອຍໄດ້ໄກ່ບໍ່? ບໍ່ ໄດ້ລູກເຂີຍແລ້ວ ລາວເສຍອາຍຸ 40 50. ໂອ້ 40 ນີ້ ລູກ 40 ແລ້ວ. ບັດນີ້ຜູ້ໜຶ່ງຫັ້ນກະຢູ່ທາງນີ້ ຜູ້ໜຶ່ງຢູ່ນີ້ ເຂົາຢູ່ທາງກາງເຮືອນ ຍັງລູກຊາຍຜູ້ໜຶ່ງຢູ່ນຳຢູ່ນີ້. ເມື່ອຍບໍ່ນ້ອງຕຸ້ຍກ່ຽວເຂົ້າ? ໂດຍ ໃນເມື່ອຍ ຄັນກິນເຂົ້າແລ້ວຫັ້ນແຮງບໍ່ໄດ້ເມື່ອຍ ຄັນບໍ່ໄດ້ກິນຫັ້ນເມື່ອຍລູກເອີຍ. ບໍ່ຄ່ອຍຕະກີ້ຫັ້ນບໍ່ຈັກເຂົາເຮັດປາຫຍັງຊັ້ນ ກິນເຂົ້າງ່າຍ ດຽວນີ້ກິນອີ່ມກ່ອນຈັ່ງລົງໄປ. ທັນສະໄໝແລ້ວເນາະ. ເອີ ທັນສະໄໝແລ້ວ. ຂຶ້ນຕອນແພງ 12 ໂມງ. ຂີ້ລ້ານນີ້ກໍບໍ່ໄດ້ເຮັດອີກລູກ ຂີ້ລ້ານນີ້ມີແຕ່ຮຸບໃສ່ຈັກໝົດ. ເອີ ສະບາຍຂຶ້ນແລ້ວ. ແຕ່ກ່ອນຕ້ອງເຮັດຂີ້ລ້ານ ເອົາຂີ້ງົວຂີ້ຄວາຍເນາະມາເຮັດ. ບໍ່ໄດ້ກິນເຂົ້າເທື່ອຈົນເພ. ລູກນ້ອຍນະ ເຈົ້າຊິໄປຕຳເຂົ້າແດ່ ຊິຕັກນ້ຳແດ່ ຫາບພື້ນແຕ່ກີ້ໄດ໋. ດຽວນີ້ສະໜຸກແລ້ວ ເພາະວ່ານ້ຳກໍຢູ່ໃນເຮືອນ ໄຟກໍຢູ່ໃນເຮືອນ. ເພາະວ່າມັນເປັນຕາມຍຸກຕາມສະໄໝເນາະ. ແມ່ນ ສະບາຍ. ກະຊ່ວງນີ້ຮູ້ສຶກວ່າອາກາດເຢັນເດ້ພີ່ນ້ອງ ອາກາດມາໄວແດ່. ແຕ່ກ່ອນກ່ຽວເຂົ້ານີ້ອາກາດຈະອົບເອົ້າ ແລ້ວກະແດດ ແຕ່ມາປີນີ້ຖືວ່າບໍ່ເມື່ອຍປານໃດດອກ ອາກາດເຢັນ. ຄືຊີ້ແລ້ວນີ້ ເຢັນ ຢາກຊິໜາວໆ ກ່ຽວເຂົ້ານີ້ມ່ວນ ມັນບໍ່ແດດ. ນ້ອງຕຸ້ຍນະໄປກ່ຽວມື້ນັ້ນໄກບໍ່ ນາທີ່ເຈົ້າໄປກ່ຽວ? ແຄ່ຢູ່ບ້ານເກົ່າ ຢູ່ໂຄກ ບ່ອນດຽວ. ໂອ້ ເອີ ໂຄກທາງນີ້ແມ່ນໄກເຕີບໄດ໋ ຄັນຍ່າງຫັ້ນລົດ. ຫຼາຍຄົນບໍ່ກ່ຽວ? ຫຼາຍ. ໄປກ່ຽວນຳ ເຂົາຈ້າງນີ້ ສ່ວນນ້ອງຕຸ້ຍກໍບໍ່ໄດ້ເອົາເງິນເນາະ. ບໍ່ ເອົາເຂົ້າ ຜູ້ເອົາເງິນ ຜູ້ເອົາເຂົ້າ ຜູ້ບໍ່ໄດ້ອຶດເຂົ້າຄໍແລ້ວເຂົາເອົາເງິນລູກ. ເຂົ້ານີ້ບໍ່ໄດ້ເຂົ້າກິນນີ້ ມີແຕ່ເອົາເຂົ້າ. ໂດຍ ບໍ່ໄດ້ໄປໂຮງຮຽນບໍ່ນ້ອງມຸ້ຍ? ບໍ່ເລີຍ ກ່ຽວເຂົ້າ. ກ່ຽວເຂົ້າແລ້ວຢຸດເລີຍບໍ່? ຄູອາຈານກໍຢຸດບໍ່? ບໍ່ ອາຈານກໍບໍ່ໄດ້ມາຄືໃນບ້ານ ແຕ່ທີ່ວ່າເຂົາກໍໄດ້. ໂອ້ ເຂົາວ່າພັກກ່ອນ ເຂົາກ່ຽວເຂົ້ານີ້ອາທິດ. ເອົາແລ້ວ ມັນກໍເສຍການຮຽນແລ້ວນີ້ເນາະ. ເສຍໄດ໋ ຢູ່ບ້ານນອກລູກ. ຂ້ອຍກໍງົງຄືກັນ ຢູ່ພີ້ເຂົາຍັງມັກຢຸດໂລດ. ບໍ່ແມ່ນແຕ່ບ້ານນີ້ ນັບແຕ່ຂອບເຂດແຕ່ພຸ້ນມາພີ້ ຄົນໃນນຳບ້ານນັ້ນຍັງບໍ່ໄດ້ໄປ ໄປມື້ຊືນນີ້ກໍກັບມາ ໄປວານນີ້ກັບມາ ເຂົາຢູ່. ໂອ້ ອັນນັ້ນກໍພໍ່ໂທບອກແລ້ວ ລູກສິດບໍ່ໄດ້ໄປ ບໍ່ໄດ້ເຂົ້າເດີ ບ້ານໄກ. ອັນນີ້ເຫັນບໍ່ ເຂົາເຂົ້າໂຮງຮຽນໃນບ້ານນະ ອາທິດແຫຼະ ອາທິດໜຶ່ງເຂົ້າເຊົ້າອາທິດ. ບໍ່ໜ້າແລ້ວ ຈັ່ງວ່ານັກຮຽນບໍ່ໄດ້ໜັງສືເນາະ. ໝູ່ເດືອນ 5 ມັນກໍ ເຂົາເຂົ້າປະມານເດືອນ 5. ເດືອນ 5 ພຸ້ນ. ປະມານນັ້ນແຫຼະ. ເຂົາເປີດເດືອນ 5 ເດືອນ 6 ແລ້ວກໍບໍ່ໄດ້ເຂົ້າເທື່ອ ເຂົ້າທາງບ້ານຂ້ອຍເທົ່ານັ້ນ. ເຂົ້າກິນຕອນນີ້ຍັງເຫຼືອຫຼາຍຢູ່ບໍ່ນ້ອງຕຸ້ຍ? ບໍ່ຮູ້ລະ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ຫາກະມາມື້ເຊົ້ານີ້. ເຈົ້າຫາກະມາເຊົ້ານີ້? ເອີ ແມ່ນ. ໄປນອນກ່ຽວຢູ່ພຸ້ນເລີຍຕົວະ? ເຂົາຢູ່ໜ້າພຸ້ນ ນອນນຳເຂົາຢູ່ພຸ້ນ. ສະແດງວ່າໄປອີ່ຫຼີເນາະ. ບໍ່ ເຂົາພານອນລະເທື່ອ 2-3 ວັນ ເຈົ້າຈະທ່ຽວຜູ້ດຽວກໍຢ້ານລູກເອີຍ. ໂອ້ ເຮົາກໍມາເຊົ້ານີ້. ເອີ ເຂົາກໍມາເຊົ້ານີ້ໝົດ ເຂົາປັ່ນແຫຼະ. ບໍ່ໄປເຫັນລາວຄູ່ມື້ໄປມາ. ແມ່ນລະ ມື້ວັນ ມື້ທີແລກບ່າວພອນວ່າຊິມາມື້ວານກັບມື້ຊືນນີ້ ແຕ່ວ່າບໍ່ໄດ້ມາ. ປະມານທິດໜຶ່ງກໍຊິມາຢູ່ດອກ ສອງສາມຄັ້ງ ຫຼືວ່າຄັ້ງໜຶ່ງຕໍ່ໄປກໍໄດ້ເດີ. ຫ້ວຍຍາງ ບ້ານວິດຊີນໍເນາະ. ຕຸ້ຍຂຶ້ນລະເນາະ ນີ້ນ້ອງແຫວ່ງເນາະ. ເອີ ແຕ່ກີ້ ຈ່ອຍ. ອັນນັ້ນຂ້ອຍໄປຢູ່ພຸ້ນ ໄປເຂົ້າໂຮງຮຽນ ຢູ່ເມືອງໄຄເດ້ລູກ ຢູ່ບ້ານນອກຢູ່ນີ້ແຫຼະ ຫຼາຍ ບໍ່ແມ່ນວ່າໄປຫາຫຼາຍ ເຂົາຈະໄປຂີ້ຂ້າ. ອັນນີ້ເບິ່ງຕອນແລງນີ້ເຂົາໄປຫາຊື້ໃນຕະຫຼາດ ຕອນເຊົ້າກໍເຂົາໄປເອົາ ຮ້ອຍໜຶ່ງ 35. ແມງຈະລໍນະບໍ? ແມ່ນ. ໂອ້ ເຮົາໄປຂຸດມື້ນັ້ນເຮົາໄດ້ 400. ຄັນເຈົ້າໃສ່ແລ້ວ ເຈົ້າຫັ້ນນະ ໂລໜຶ່ງ ແມ່ນ 150,000 ໃສ່ຂີ້ດຽວ 135,000 ກີບ. ໄດ້ 135,000. ແມ່ນ. ພໍໄດ້ເງິນ ໃສ່ຂີ້ຫັ້ນ ໃສ່ແລ້ວຕົ້ມໄວ້ ແລ້ວເຂົາໄປເອົາໂຕນັ້ນຕິດໄປ. ຊ່ວງນີ້ຊ່ວງໄຂ່ເລີຍເດ້ເນາະ. ແມ່ນ. ໂອ້ ໄຂ່ເຕັມທ້ອງບໍ? ແມ່ນ. ອັນໃດເອົາໄປໃສ່ ຜູ້ 50. ກ່ຽວເຂົ້າບໍ່ໄດ້ໃສ່ກຸບບໍ? ບໍ່ ບໍ່ຢາກໃສ່ ມັນບໍ່ໄດ້ແດດ. ໃສ່ ຄັນແດດຫັ້ນເຂົາໃສ່. ໂອ້ ຢ້ານວ່າບໍ່ໄດ້ໃສ່. ເບິ່ງກຸບບໍ່ ບໍ່ໄດ້ກຸບຈອນດອງ. ຄັນບໍ່ໃສ່ກຸບໜ້າດຳເດ້ເນາະ. ບໍ່ ຄຳບົດຊິກະໃສ່ກະດີກັນ ມັນບັງ ຄືແດດຊິກະແດດ ແມ່ນ ແດດ ຍັງແຮມຢູ່. ຍັງແຮມໜ້າຢູ່. ແຕ່ວ່າທາງບໍ່ຄ່ອຍມີແຕ່ແຜ່ແຂນຫົວ ເບິດມື້ກ່ຽວເຂົ້າກໍຢູ່ຫັ້ນ. ດຽວນີ້ເອົາສະໄໝກົບກໍມີລູກເອີຍ ແຕ່ກີ້ບໍ່ມີ. ເອົາໄວ້ຊື້ເຂົ້າເປືອກ ຫຼື ເຂົ້າສານກໍໄດ້. ບໍ່ ເອົາເຂົ້າເປືອກ. ເຂົ້າເປືອກໄດ້ດີ ໄດ້ສອງສອບເນາະ. ເອົາໄດ້ສອບໜຶ່ງ. ເຂົ້າມັນສອງສອບ ເຂົ້າເປືອກມັນຊິຕ້ອງໄດ້ສອບໜຶ່ງ. ເຈົ້າໄປຊື້ເຂົ້າສານຫັ້ນມັນແພງ. ແມ່ນໆ. ເອົາເບິ່ງໃນຈຸດຊຸມຫັ້ນນະ. ສົມມຸດວ່າສອບລະ 200,000 ເຈົ້າກໍໄດ້ຢູ່ສາມສອບໄປເດ້ນີ້. ເອີ ນັ້ນເຫຼືອລະສອບໜຶ່ງ. ເຫຼືອໄດ້ລູກ. ພັດໄປຊື້ເຂົ້າສານເພິ່ນວ່າເນາະ. ບໍ່ໄດ້ ບໍ່ໄດ້ສອບໜຶ່ງອັນນີ້ໄດ໋. ເອີ ເພາະວ່າສອບໜຶ່ງມັນ 700,000 ພຸ້ນ. ອັນນີ້ໄດ້ລະສາມສອບເຂົ້າເປືອກ. ມັນເອົາໄປສີກະໄດ້ສອບເຂົ້າສານກວ່າໆໜ້ອຍໜຶ່ງ ກະໄດ້ດີກວ່າ. ມື້ອື່ນຊິໄປສີເຂົ້າເງິນເພິ່ນ. ຊື້ຢູ່ໃສ? ເອົາເຂົ້ານຳເພິ່ນກ່ຽວແລ້ວ ເພິ່ນໃຫ້ເຂົ້າເກົ່າ ເຂົ້າປີກາຍ. ເຂົ້າໃໝ່ນີ້ເອົາໄວ້. ອັນນີ້ຄັນເຂົາໄປກ່ຽວນຳຂ້ອຍກໍໃຫ້ເຂົ້າໃນເລົ້າ ເຂົ້າໂຕນັ້ນມັນບໍ່ແຫ້ງລະເອົາໄວ້. ໄດ້ເດ້ ບໍ່ລູກເອີຍ ທຸກຍາກກໍໄດ້ ວ່າຄະລຳໄດ້ເຂົ້າກິນ. ເປັນນາຈ້ອຍ ເປັນນາຈ້ອຍ. ເອົາໄວ້ກ່ອນນະ ແມ່ເນາະ. ເຄີຍມາດຸຢູ່ບໍ່ລູກ? ເຄີຍມາ. ເຈົ້າມາດຸບໍ່? ມາພີ້ບໍ່? ເອີ. ດຸ. ເອີ. ທ່ຽວມາເລື້ອຍໆເດ້ ຊ່ວງອັນເຮັດເຮືອນນີ້ເດ້. ເອີ. ມື້ຂຶ້ນເຮືອນເຈົ້າກໍມາລະວ່າ? ກໍມາ ຂ້ອຍມາແຕ່ເຊົ້າ ຊຸມນີ້ວ່າ ນ້ຳເຊົ້າແທ້ຄົນລະວ່າຊິເມືອ ຄວາຍກໍບໍ່ມີຜູ້ປ້ອນ. ບໍ່ທັນສຸກ. ຫຼານຫັ້ນມາ ແກງບໍ່ໄປຊ່ອງນະລູກ ງົວມັນເຄີຍລົງແຕ່ພຸ້ນກິນເຂົ້າມາ. ບໍ່ມີ. ລູກມັນຫັ້ນເຂົາລ້ຽງຫັ້ນ ຕອນນັ້ນມັນຫຼອດ ມັນໄກວແທງ. ບ່ອນນ້ອງເພັດ ບ່ອນນ້ອງຫຼ້າ ນ້ອງແຫວ່ງບໍ? ແມ່ນ. ໃຫ້ຄົນນະ. ຕອນນີ້ເພິ່ນໃຫຍ່ແລ້ວບໍ? ໃຫຍ່ແລ້ວ ປະມານສ່ຳນີ້ເຂົາມາຕອນນັ້ນ. ແມ່ນບໍ? ແມ່ນ. ໄກບໍ່ບ້ານເພິ່ນ? ບ້ານນາສອງຫ້ອງຫັ້ນເດ້. ເອີ ໂຮມນຳມີຫຍັງ ໄປຢູ່ ເຂົາທ່ຽວໄປທ່ຽວມາ ແມ່ເອົາຜົວຢູ່ພຸ້ນ. ບໍ່ວ່າເພິ່ນໃຫ້ລູກຄົນ ແມ່ນ້ອງຕຸ້ຍໃຫ້ລູກອີກຄົນໜຶ່ງບໍ? ເອີ ເອີ ໃຫ້ເພິ່ນລ້ຽງແຕ່ນ້ອຍນະລູກເອີຍ. ໃຫຍ່ແລ້ວບໍ່ຕອນນີ້? ປະມານສ່ຳນີ້. ປະມານສ່ຳນ້ອງແຫວ່ງບໍ່? ແມ່ນ. ຄືໃຜ? ຄືນ້ອງແຫວ່ງບໍ່? ຄືນ້ອງຕຸ້ຍ. ຄືນ້ອງແຫວ່ງ. ແລ້ວມາຫາແອມຍັງກໍບໍ່? ໃຫຍ່ເຕີບ ນ້ອງຜູ້ນີ້ ແຕ່ວ່ານ້ອງ ນ້ອງຜູ້ໃດ? ຜູ້ໃດ? ແອມຄືເດີລູກ ແອມຄືເດີ ປີຢູ່ດາຄືດາ ໃຫຍ່ໄປໄປກ່ອນ ແນວຄົນມັນສະໜຸກລູກເອີຍ ຢູ່ມັນສະໜຸກ ຄືກິນຄື ມັນປາກແຈກ. ສະແດງວ່າຄົນມີເອົາໄປລ້ຽງແດ່. ເອີ ເປັນຜູ້ຍິງ ນີ້ໃຫ້ຫຼານເອີຍ ແມ່ຫັ້ນລາວໂຊ ເຂົາກໍອຶດ ອີສັງກໍບໍ່ມີ ເອື້ອຍນ້ອງແດ່ ປັນກັນລ້ຽງ ບໍ່ແມ່ນວ່າຂາຍ ບໍ່ມີ ເອື້ອຍນ້ອງເອງນະ. ບໍ່ໄຫວເນາະ ພໍ່ແມ່ກໍບໍ່ມີ. ຄັນແມ່ນຢູ່ກັນນີ້ຫົກຄົນພຸ້ນແຫຼະເນາະ. ປາໂທ້ ຍົວໆແລ້ວ. ເສຍສອງແມ່ ເສຍສອງ ຫົກ ເຈັດ ແປດ ແປດຄົນ. ໄປນະ ບໍ່ຈິດ ສາມ ເສຍສາມບໍ່? ເປັນລູກກົກຜູ້ນີ້ບໍ່? ເປັນຜູ້ໃດ? ເບິ່ງລາວເນາະ ອ້າຍ ອ້າຍຂ້ອຍ. ຈັກຄົນໄດ້ລູກທີນະລູກເອີຍ ຫົວອີຫຍັງກໍຫົວ ທວນປີໃດ ທວນປີໃດແນວນັ້ນ. ບໍ່ມີເງິນຊື້ຢາຄຸມບໍ່? ແຕ່ກີ້ມັນບໍ່ມີ ດຽວນີ້ຈຶ່ງວ່າມີຢາຄຸມ ແຕ່ກີ້ບໍ່ມີ. ອາກ 2-3 ປີນີ້ ແມ່ວ່າງານໃຫ້ກະແຕກ ແມ່ນີ້ 15 ຄົນ ເຈົ້າຊິໄປຫາຢູ່ໃສຢາຄຸມ ເຈົ້າກິນຢາຮາກໄມ້ແຮງຖີ່. ຄັນດຽວນີ້ໃຄມັນມີຢາຄຸມ. ກະຄືວ່າແຫຼະ ຄົນສະໄໝກ່ອນກະບໍ່ສະຫຼາດເລື່ອງນີ້ປານໃດເນາະ ມີແຕ່ວ່າເກີດລູກຕະຫຼອດ. ຫາກບໍ່ໄດ້ເຈັບບໍ່ໄດ້ເປັນ ມີແຕ່ກິນນ້ຳຮ້ອນ ແລ້ວກໍອອກໄປເຮັດວຽກ. ຄົນດຽວນີ້ ໂອ້ຍ ຢູ່ກຳນີ້ເດືອນໜຶ່ງ 2 ເດືອນຍັງບໍ່ທັນເຮັດວຽກ. ລູກນີ້ກຸຍທາງຫຼັງ ຫາບຜືນຕາມເຂົາ ເຫັນວ່າ ຄັນຄືດຽວນີ້ມາກຸ້ມລູກເອີຍ ໃຜກໍຄືຄົນກໍມີເງິນລະ ຊື້ຢູກຊື້ຢາ ຈັກລູກເອີ້ນເອົາ ມັນມີນີ້ລູກຫຼານ. ຫົວຫຍັງນ້ອງຕຸ້ຍ? ຫົວຫຍັງ? ຫົວລາວເວົ້າບໍ່? ເຂົ້າມາຕະບິດຍັງມາເປັນປາກຄວາມລາວ ເພື່ອນໃຫ້ໄປພຸ້ນ ຂ້ອຍຈະໄປທາງໃດເດ້ ຂ້ອຍໄປເອົາເຮັດລະຄອນ ເຮັດຕາມໂຕນີ້. ຍ່າເພິ່ນວ່າ ຍ່າເອີຍ ຕາເອີຍ ເຮັດໄດ້ຈັກອີສັງ ເພິ່ນຊິເຮັດມາຈາກຫັ້ນນາ ມາຕະບິດນະລູກ. ເພິ່ນບໍ່ຈັກຄຳເວົ້າຄຳລາວເລີຍບໍ່? ໂອ້ ດຽວນີ້ໃຄໄດ້ ເຂົາເຄີຍ ເຂົາເຄີຍເວົ້າເນາະ. ແຕ່ກ່ອນແທບຈະບໍ່ຈັກເລີຍເດ້ນະພີ່ນ້ອງ. ແມ່ນ ມັນຈະເອົາໄປແຖວນີ້ແຮງ ເຂົາຢູ່ເຊີຍ ກໍບໍ່ຈັກຊິຕອບຄວາມລາວຫັ້ນນະ. ອັນນີ້ແມ່ດຸເຂົ້າໄປ ລົດລາງເຂົາໄປຢູ່ໃກ້ ຈັກເຂົາບໍ່ຈັກ ບໍ່ຈັກຊິຕອບຄວາມລາວ. ບໍ່ ນ້ອງມຸ້ຍກ່ຽວໄດ້ຈັກມື້ແລ້ວນະ? ຕັ້ງແຕ່ອ້າຍມາພຸ້ນບໍ່? ມີໄດ້ສາມມື້ເນາະ. ເອົາເນາະ ກະເອົາໄວ້ຊື້ເຂົ້າເດີນ້ອງຕຸ້ຍ. ໂດຍ. ຫຼືວ່າເອົາໄວ້ໃຊ້ຈ່າຍກໍໄດ້ ຢ້ານວ່າບໍ່ມີຫຍັງ. ຊື້ເກືອແລ້ວກະໝາກເຜັດແຫຼະ ເອົາໄວ້ຊື້ນະ. ມື້ນັ້ນເບິດບໍ່? ບໍ່ຮູ້. ອໍ ເພາະວ່າຍັງ ແນວໃດບໍ່ມີກໍຊື້ເນາະ. ໂດຍ. ທາງພໍ່ເພິ່ນກໍບອກວ່າ ຄືຈັ່ງວ່າເພິ່ນເຫັນເພິ່ນເວົ້ານະພີ່ນ້ອງ ວ່າຊິໃຫ້ທຸກເດືອນເນາະ. ອັນນີ້ຍິນເພິ່ນເວົ້ານະພີ່ນ້ອງ ກະບໍ່ຮູ້ວ່າຊິທຸກເດືອນບໍ່ເນາະ. ເປັນໃດສວນເຮົາຍົກເລີກຫຼາຍສິ່ງຫຼາຍຢ່າງຢູ່ບໍ່? ບໍ່ຮູ້. ກົບນະເປັນໃດ ປ່ອຍເບິດແລ້ວເນາະ? ປ່ອຍຄືນສູ່ທຳມະຊາດເບິດແລ້ວ. ສ່ວນຕົ້ນກ້ວຍກະກຳລັງປົ່ງຂຶ້ນ. ມັນຕາຍກົບ. ຫຶ? ຕາຍ. ກົບມັນຕາຍເບິດແລ້ວ. ແມ່ນ. ເກືອກໍມັນຕາຍ. ເຂົ້າເກືອ. ເຂົ້າເກືອ. ແມ່ນ. ມັນບໍ່ແມ່ນເລື່ອງງ່າຍເດ້ນ້ອງ ລ້ຽງກົບ ມັນຕ້ອງໃສ່ໃຈ ແລ້ວກໍຕ້ອງ ເຂົາເອີ້ນຫຍັງ ຕ້ອງດູແລແບບດີໆສຸດໆໄດ໋. ຕ້ອງມີມືອາຊີບຈັ່ງຊິລ້ຽງໄດ້. ຄືແບບນີ້ມັນຕາຍ ມັນຕາກແດດເນາະ. ຕາຍເບິດບໍ່? ແມ່ນ. ໜ້າເສຍດາຍເນາະ ຄິດວ່າເພິ່ນປ່ອຍລົງສູ່ທຳມະຊາດ. ປາເດ້ຊະ ປາບໍ່ໄດ້ລ້ຽງບໍ່? ບໍ່. ໄດ້ແຕ່ສວນ ສະຫຼຸບແລ້ວໄດ້ແຕ່ສວນເນາະ. ແມ່ນ. ການກະເສດທາງອ້າຍບຸນເກີດເຮັດຫັ້ນນະພີ່ນ້ອງ ໄດ້ແຕ່ສວນກັບຕາໜ່າງຫັ້ນແຫຼະ. ເພາະວ່າການທີ່ເຮົາຈະໄປລ້ຽງກົບບໍ່ ເຮົາເຮັດເປັນກະເສດຈາເລີຍ ໂອ້ ຍາກພີ່ນ້ອງເອີຍ. ອີກຢ່າງທາງນ້ອງກໍຍັງບໍ່ມີຄວາມຮູ້ທາງດ້ານນີ້. ຂະໜາດຄົນທີ່ເຄີຍສຶກສາໃນຢູທູບລ້ຽງກໍຍັງບໍ່ລອດເດ້. ແມ່ນ. ຍັງຕາຍຍັງອັນນັ້ນ. ຕາມທີ່ພອນຄິດນີ້ເຮັດເປັນສວນ. ຂ້ອຍເຫັນເຂົາລ້ຽງ ເຂົາລ້ຽງຕາມທົ່ງນາແຫຼະ. ແລ້ວເຂົາໃສ່ນ້ຳໄວ້. ແລ້ວກໍໃສ່ພວກແບບ ເຂົາອອກໄອເດຍແບບຄືທຳມະຊາດເນາະ. ແມ່ນ. ມີສາຫຼ່າຍ ມີຫຍັງ ມີຜັກ ແຕ່ຍັງໃຫ້ມັນລອຍຫຼິ້ນແມ່ນບໍ່? ແມ່ນ. ຈະເບິ່ງໃນຢູທູບຫັ້ນບໍ່? ບໍ່ ຂ້ອຍເບິ່ງຢູ່ໃນເຟສບຸກຫັ້ນ. ເຂົາໃສ່ຜັກຕົບໃນນັ້ນ. ມັນເປັນແບບທຳມະຊາດອີ່ຫຼີ ແລ້ວກໍມີນ້ຳສະໝ່ຳສະເໝີ. ແບບຄືໃນທົ່ງໄຮ່ທົ່ງນານີ້ນະ. ມັນເປັນຈັ່ງຊັ້ນແຫຼະ. ຄັນເຮັດສວນນະຖືກຕ້ອງນະພີ່ນ້ອງ. ເຮັດສວນແລ້ວປູກໝາກມົງໝາກມ່ວງ ໝາກຫຸ່ງ ໝາກກ້ວຍ ຈັ່ງຊີ້ໄດ້ເລື່ອງຢູ່. ທາງຄອບຄົວນ້ອງ ຖ້າແມ່ນໃຫ້ເພິ່ນລ້ຽງແບບນັ້ນກະຄືຊິບໍ່ໄຫວດອກ ເພາະວ່າເພິ່ນບໍ່ເຄີຍມີປະສົບການຕົງນັ້ນ. ຕຸ້ຍນອນກັບຜູ້ໃດ? ນອນຜູ້ດຽວ? ມັນບໍ່ໄດ້ນອນ. ຫ້ອງສຸດພຸ້ນບໍ? ແມ່ນ. ເປັນໄດ ນອນອຸ່ນບໍ່ເຮືອນໃໝ່? ໂດຍ. ຫຍັງ ສຽງຫຍັງ? ເຂົາຂຶ້ນແລ້ວ. ອໍ ກິນຕະຫຼອດ. ກໍຄືອັນນ່າ ປ້າຄົນທີ່ມານັ່ງເວົ້ານີ້ ເພິ່ນມາລ້ຽງຄວາຍພີ່ນ້ອງເອີຍ. ອັນນີ້ຄວາຍເພິ່ນກໍໄດ້ ໃສ່ເຄາະນະພີ່ນ້ອງ. ຄວາຍເພິ່ນໃສ່ເຄາະ. ບ້ານນ້ອງຕຸ້ຍເອີ້ນວ່າຫຍັງເກາະອັນນີ້? ລອງ. ຮະ? ລອງ. ລອງ. ແມ່ນ. ອໍ ກໍຄືເພິ່ນເອົາໄມ້ນະພີ່ນ້ອງ ເອົາໄມ້ແລ້ວໃຊ້ເຫຼັກສິ່ວເຈາະ ເຈາະເປັນບລັອກ ແລ້ວກໍໃສ່ລູກປະມານສາມລູກ ມັນກໍຈະດັງຕົວນີ້ແຫຼະ ຄືດັງແຮງເລີຍພີ່ນ້ອງ ກ້ອງ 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 ກ້ອງ. ຫຼາຍໆຄົນກໍບອກວ່າ ຈັກວ່າທໍລະມານສັດບໍ່ຈັກເພິ່ນວ່າ ກໍຈັ່ງວ່າເນາະພີ່ນ້ອງ ເພິ່ນກໍໃສ່ແບບນີ້ຫັ້ນແຫຼະ ໃສ່ແບບ ເຂົາເອີ້ນໃຫ້ມັນຍິນສຽງ ເວລາເພິ່ນໄປລ້ຽງໄກໆ ເພິ່ນກໍຈະຈື່ເຄາະ. ຖ້າເປັນເຫຼັກ ສະໄໝນີ້ເປັນເຫຼັກ ເຂົາເອີ້ນໝາກກະແລັງ ໝາກກະດິງ ໝາກກະແລັງ ໝາກກະໂລງ ເຄາະ ໝາກກະແລັງ. ອັນນີ້ເຄາະ ກະເລາະຈະຮ້ອງບໍ່? ລອງ ລອງ. ເລາະ. ໂອເຄ ນ້ອງຕຸ້ຍ ນ້ອງມຸ້ຍ ນ້ອງວົງ ນ້ອງແຫວ່ງ ບັດນີ້ອ້າຍຊິຂໍໂຕກັບກ່ອນເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນຈັ່ງຊິໄດ້ມາຫາໃໝ່ເດີ. ໂດຍ. ທິດລະເທື່ອ ບາງທີກໍທິດໜຶ່ງສອງເທື່ອເດີ. ໂດຍ. ໄປກ່ອນນ້ອງໆ ສະບາຍດີ.